ການຈັດງານວັນຄູແຫ່ງຊາດໃນມື້ນີ້. ຄະນະອຳນວຍການໂຮງຮຽນ ຕະຫຼອດເຖິງຄູອາຈານທີ່ເປັນຜູ້ປະສິດ ແລະ ບໍລິຫານ ໄດ້ຕົກລົງເຫັນດີຈັດງານວັນຄູແຫ່ງຊາດຂຶ້ນໃນມື້ນີ້ ກົງກັບວັນທີ 5 ເດືອນ 10 2020 ເພື່ອລຳລຶກເຖິງຄຸນຄູບາອາຈານ ຜູ້ໄດ້ສິດປະສິດປະສາດຄວາມຮູ້ໃຫ້ແກ່ນັກຮຽນ ແລະ ໃຫ້ນັກຮຽນໄດ້ສະແດງອອກເຖິງຄວາມກະຕັນຍູບຸນຄຸນຕໍ່ຄູບາອາຈານ. ເພາະສະນັ້ນໂຮງຮຽນຈຶ່ງໄດ້ມີມະຕິຕົກລົງຈັດກອງປະຊຸມຂຶ້ນໃນມື້ນີ້. ບັດນີ້ ເຂົ້າແຂວງ ຮອງຫົວໜ້າສາທາລະນຸປະການແຂວງໄດ້ກ່າວເປີດງານວັນຄູໃນລຳດັບສືບຕໍ່ໄປ. ຂໍຂ້າວອາລາທະນານິມົນ. ຂໍນອບນ້ອມຄຳປະສີຂອງໃຈ ທີ່ເປັນວິໄສແຫ່ງພະພຸດທະສາສະໜາ ຂໍນ້ອມຖວາຍຄວາມເຄົາລົບພະເດດພະຄຸນພະອາຈານມະຫາ ບຸນລັກ ທິສຸດໂທ ຄະນະປະຈຳ ມສ ແຂວງສະຫວັນນະເຂດ ດ້ວຍຄວາມເຄົາລົບນັບຖືຢ່າງສູງ. ຂໍນ້ອມຖວາຍຄວາມເຄົາລົບພະເດດພະຄຸນພະອາຈານ ສ ລະສິດ ໄຊສະຫວັນ ໃນນາມຮອງຜູ້ອຳນວຍການໂຮງຮຽນມັດທະຍົມຕອນປາຍຊົນນະບົດໄຊຍະພູມ ທີ່ເຄົາລົບນັບຖືຢ່າງສູງ. ນ້ອມຖວາຍຄວາມເຄົາລົບພະເຖລານຸເຖລະ ແລະ ກະນ້ອມຖວາຍຄວາມເຄົາລົບຄູອາຈານທີ່ເປັນຝ່າຍປະສິດ ແລະ ກະສະແດງຄວາມເຄົາລົບນັບຖືບັນດາພະສົງສາມະເນນທີ່ເປັນນັກຮຽນນັກສຶກສາຂອງເຮົາດ້ວຍຄວາມເຄົາລົບນັບຖືຢ່າງສູງ. ກ່ອນອື່ນກໍຂໍຖືເປັນກຽດຈະເລີນພອນທາງຄະນະການນຳ ໂດຍສະເພາະຜູ້ໃນນາມຂ້ານ້ອຍເອງກໍໄດ້ຮັບສັງຄານຸມັດຈາກທາງຫົວໜ້າກຳມາທິການສຶກສາແຂວງ ທາງພະເດດພະຄຸນພະອາຈານ ຄະນະທິການ ເພິ່ນໄດ້ຕິດພາລະກິດເນາະ ມີວຽກແນວໄປປະຊຸມຮ່ວມກັບ ກ່ຽວກັບການສ້າງທາງເບຕົງຮ່ວມກັບພະແນກໂຍທາທິການຂອງແຂວງນີ້ ກໍເລີຍມອບໝາຍໃຫ້ທາງຂ້ານ້ອຍເອງຕາງໜ້າ ໃນນາມຄະນະກຳມາທິການສຶກສາແຂວງເນາະ ມີຄວາມໝາຍຄວາມສຳຄັນຕື່ມ ຈາກທີ່ໂຮງຮຽນ ເປີດພິທີໃນການຈັດງານໃນວັນທີ 7 ຕຸລາ ວັນແຫ່ງຊາດ ຢູ່ທີ່ໂຮງຮຽນມັດທະຍົມຕອນປາຍຊົນນະບົດໄຊຍະພູມ ໃນລຳດັບຕໍ່ໄປ ກໍຂໍກ່າວເປີດຢ່າງເປັນທາງການ. ຂໍນ້ອມນະມັດສະການ ຂໍຈະເລີນພອນ. ສາທຸ. ຈົບລົງໄປກໍຄືພະເດດພະຄຸນພະອາຈານບຸນດອນ ໄຊສົມພົນ ໄດ້ກ່າວເປີດ ໃຫ້ລາວຖືໄວ້ແລ້ວ ງານວັນຄູແຫ່ງຊາດປະຈຳປີ 2020 ຢູ່ທີ່ໂຮງຮຽນມັດທະຍົມ ມ.ປາຍສົງ ວັດໃຫຍ່ໄຊຍະພູມ ໄດ້ຂຶ້ນອ່ານ ຫຼືວ່າປະຫວັດຂອງວັນຄູແຫ່ງຊາດຄົບຮອບ 26 ປີ. ວັນທີ 7 ຕຸລາ ລັດຖະບານແຫ່ງສາທາລະນະປະຊາທິປະໄຕປະຊາຊົນລາວ ໄດ້ກຳນົດ ແລະ ຮັບຮອງເອົາເປັນວັນຄູແຫ່ງຊາດລາວ ໂດຍໄດ້ອອກດຳລັດສະບັບເລກທີ 89/ນຍ ລົງວັນທີ 28 ເມສາ 1994. ອັນນີ້ມັນແມ່ນເຫດການໜຶ່ງທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດລາວເຮົາ. ມື້ນີ້ແມ່ນເປັນມື້ປາກົດການທາງດ້ານປະຫວັດສາດທີ່ມີຄວາມໝາຍອັນເລິກເຊິ່ງ ແລະ ສຳຄັນກ່ຽວກັບວຽກງານການສຶກສາຂອງຊາດ, ເຊິ່ງບັນດາພະນັກງານ, ຄູອາຈານ ແລະ ນັກຮຽນ, ນັກສຶກສາ ໃນສອງຂະແໜງການສຶກສາທົ່ວປະເທດ ໄດ້ພ້ອມພາກັນສະເຫຼີມສະຫຼອງ ຄຳນັບຮັບຕ້ອນ ແລະ ອວຍພອນວັນຄູແຫ່ງຊາດລາວຂອງພວກເຮົາ. ນັ້ນກໍຄືວັນທີ 7 ຕຸລາ 2020. 2020 ຄົບຮອບ 26 ປີ ຢ່າງມີບັນຍາກາດດີອົກດີໃຈອີກໃນວາລະໜຶ່ງ. ເວົ້າລວມ ເວົ້າສະເພາະກໍຄືບັນດາຄູອາຈານ ແລະ ນັກຮຽນ ນັກສຶກສາ ສະເຫຼີມສະຫຼອງວັນສຳຄັນທາງນັບ ແລະ ອວຍພອນວັນຄູແຫ່ງຊາດນີ້ຢ່າງສະຫງ່າ ແລະ ເພິ່ງພໍໃຈ. ເວົ້າສະເພາະ ມວນມະນຸດໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າໄປຢ່າງບໍ່ຢຸດຢັ້ງ, ອັນໄດ້ເຮັດໃຫ້ສັງຄົມມະນຸດໄດ້ມີການປ່ຽນແປງຈາກສັງຄົມນີ້ໄປສູ່ລະບອບສັງຄົມອື່ນ. ຕໍ່ໄປຈະໄດ້ເອີ້ນລາຍຊື່ຄູອາຈານຜູ້ໄດ້ຮັບໃບຍ້ອງຍໍ ຂາດທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໜຶ່ງ ພະອາຈານ ຈັນດາ ເຄນສັກດາ, ສອງ ພະອາຈານ ມະຫາບຸນຍະລັດ ວິສຸດໂທ, ສາມ ພະອາຈານ ສໍລະສິນ ໄຊສະຫວັນ, ສີ່ ພະອິນທະປັນຍາ ສິດທິເດດ, ຫ້າ ທ່ານອາຈານ ຈັນທະບູນ ຊົມວິມານ, ຫົກ ທ່ານອາຈານ ບຸນແປງ ແກ້ວປະທຸມໄຊ. ຂໍນິມົນເຊີນອອກມາຮັບໃບຍ້ອງຍໍ ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃນລຳດັບສູງຕໍ່ໄປ. ສຳລັບຜູ້ມອບກະຈະໄດ້ອາລາທະນາພະເດດພະຄຸນພະອາຈານ ບຸນດອນ ລາຊະພົນ ໄດ້ເປັນປະທານໃນພິທີມອບໃບຍ້ອງຍໍ ທ່ານກະຊວງສຶກສາທິການ ແລະ ກິລາ ໃຫ້ຄູອາຈານທີ່ເປັນວັນປະສິດ ແລະ ປະລິຫັດ. ຂໍນິມົນຈະເລີນພອນທ່ານອາຈານເນາະ. ຫຼັງຈາກນັ້ນຈະໄດ້ຖ່າຍຮູບລວມອີກຄັ້ງໜຶ່ງ. ຕໍ່ໄປຂໍອາລາທະນາພະອາຈານໄປມອບ. ສາທຸ. ມືກ້ອງກະເອົາດີແລ້ວບໍ່? ສາທຸ. ຂໍອະນຸໂມທະນາ. ອັນນີ້ສຳລັບຄູອາຈານຜູ້ມີຜົນງານເນາະ. ຕໍ່ໄປອາຈານສົມສິດ. ສາທຸ. ຕໍ່ໄປ ສາທຸ. ໄປບອກເອົາໄປບອກ. ຂັ້ນຕອນຕໍ່ໄປ ສຳລັບຄູອາຈານທີ່ໄດ້ຮັບໃບຍ້ອງຍໍຂັ້ນເຈົ້າແຂວງ ແຂວງສະຫວັນນະເຂດ ມີລາຍຊື່ດັ່ງຕໍ່ໄປນີ້. ໜຶ່ງ ທ່ານອາຈານ ວົງເງິນ ແສງອະດີດ, ສອງ ທ່ານອາຈານ ລຳທອງ ແກ້ວຂະນົມ, ສາມ ທ່ານອາຈານ ເພັດສະໄໝ ພູນທີຈັກ. ຂໍຈະເລີນພອນໄດ້ອອກມາຮັບໃບຍ້ອງຍໍຂັ້ນເຈົ້າແຂວງ ແຂວງສະຫວັນນະເຂດ ໃນລຳດັບສືບຕໍ່ໄປ. ສຳລັບຜູ້ທີ່ມອບ ກະຂໍກາບອາລາທະນາປະທານໃນພິທີ ຄືພະເດດພະຄຸນພະອາຈານ ບຸນດອນ ລາຊະພົນ ໄດ້ເປັນປະທານມອບ ລາຈາກພະເດດພະຄຸນພະອາຈານ ບຸນດອນ ລາຊະພົນ. ເອົາ ສາທຸ. ທ່ານ ສາທຸ. ເອົາມືກ້ອງກ່ອນ ມືກ້ອງໃຫຍ່. ສາທຸ. ຫຼັງຈາກ ສາທຸ. ສາທຸ. ຖ່າຍຮູບລວມກ່ອນອາຈານ. ນິມົນພະເດດພະຄຸນພະອາຈານ ດອນໄດ້ເມດຕາ. ຈັບດີໆອາຈານ. ສາທຸ. ຂັ້ນຕອນຕໍ່ໄປ ລາຍຊື່ຄູອາຈານທີ່ໄດ້ຮັບໃບຍ້ອງຍໍ ຂັ້ນພະແນກສຶກສາກິລາທິການແຂວງ ໄດ້ຮັບໃບຍ້ອງຍໍຂັ້ນພະແນກສຶກສາທິການ ແລະ ກິລາແຂວງ ແລະ ໄດ້ຮັບໃບສັນລະເສີນຂັ້ນພະແນກສຶກສາກິລາ ແລະ ສຶກສາທິການ ແລະ ກິລາແຂວງ ໄດ້ອອກມາພ້ອມດຽວກັນ ມີລາຍຊື່ດັ່ງຕໍ່ໄປນີ້. ໜຶ່ງ ພະວໍລະຈິດ ຈົງຈັນທະຈັກ, ສອງ ພະອ່າງຄຳພຸດ ສົມຫວັງ, ສາມ ທ່ານອາຈານ ສົມພິດ ນັນທະລາດ, ສີ່ ທ່ານອາຈານ ກັນຫາ ຄູນນະວົງ, ຫ້າ ທ່ານອາຈານ ວອນ ມະນີຈັນ, ຫົກ ທ່ານ ແກ້ວລຳ ເຈັດ ທ່ານອາຈານບຸນມາ ໄຊຍົງວົງ ຂໍຈະເລີນພອນ ແລະ ໄດ້ຮັບໃບສັນລະເສີນຂັ້ນພະແນກສຶກສາທິການ ແລະ ກິລາແຂວງ ມີລາຍຊື່ດັ່ງນີ້ເນາະ. ໜຶ່ງ ພະອາຈານທະວີ ວິລັນດອນ, ສອງ ພະພອນໄຊ ເພັດມະນີ, ສາມ ພະພົມມາ ແກ້ວດາລາ, ສີ່ ທ່ານອາຈານຈັນໄທ ບຸນມິງມາກ ຂໍນິມົນຈະເລີນພອນໄດ້ອອກເປັນຊຸດດຽວກັນເລີຍຫັ້ນນະ. ຂໍຈະເລີນພອນທ່ານອາຈານໄດ້ອອກ. ອາຈານ ສອນສິນ ຄະນະ ປກສ ແຂວງ ຮອງຜູ້ອຳນວຍການ ໄດ້ເມດຕາອອກໃບມອບກັບໃບຍ້ອງຍໍສັນລະເສີນຂັ້ນພະແນກສຶກສາທິການ ແລະ ກິລາແຂວງ ໃນລຳດັບຊຸດຕໍ່ໄປ ຂໍນິມົນ. ລຳດັບຕໍ່ໄປຂໍຈະໄດ້ມອບໃບຍ້ອງຍໍນັກຮຽນດີເດັ່ນ ຮຽນເກັ່ງ ສຳລັບຊັ້ນ ມ.7 ຜູ້ມີຜົນງານສອບເສັງໄດ້ຄະແນນ 7 ຂຶ້ນໄປທຸກວິຊາ ດັ່ງມີລາຍຊື່ດັ່ງຕໍ່ໄປນີ້. ໜຶ່ງ ສນ ຊາຍ ແກ້ວພານິດ ລູກສິດວັດຈອມເກດໄຊສີ. ສອງ ສນ ແຍງ ແສງອຸໄທ ລູກສິດວັດໂພນສະຫວ່າງໃຕ້. ສາມ ສນ ສາຍ ອິນທະປັນຍາ ລູກສິດວັດຈອມເກດໄຊສີ. ສີ່ ສນ ໄຊສົມພອນ ງາມມາລາ ລູກສິດວັດອຸດົມວິໄລ. ຫ້າ ພະທອງມາ ວິໄລສັກ ລູກສິດວັດພົມມາພຸດທາວາດ. ຫົກ ສນ ຕຸ້ຍ ຄຳພັນ ລູກສິດວັດຈອມເກດໄຊສີ. ເຈັດ ສນ ແນັດ ມຸດພັນແກ້ວ ລູກສິດວັດສີບຸນເຮືອງສົມປອຍ ແລະ ແປດ ພະຈັນທະລັງສີ ວັນບົວລະວົງ ລູກສິດວັດໂພນສະຫວັນ. ຂໍນິມົນໄດ້ອອກມາຮັບໃບຍ້ອງຍໍຂັ້ນພະແນກສຶກສາທິການ ແລະ ກິລາແຂວງ ດັ່ງມີລາຍຊື່ທີ່ອ່ານໄປແລ້ວ. ລຳດັບຕໍ່ໄປຂໍກາບອາລາທະນານິມົນພະເດດພະຄຸນພະອາຈານມະຫາບຸນຍະລັດ ຄະນະປະຈຳ ມວສ ແຂວງ ຫົວໜ້າຫ້ອງການບໍລິຫານ ມວສ ແຂວງ ໄດ້ເມດຕາອອກມາມອບໃບຍ້ອງຍໍໃນລຳດັບສືບຕໍ່ໄປ. ຂໍກາບອາລາທະນານິມົນໄປຕົນໂຕຜູ້ນີ້ເນາະ. ອັນນີ້ຄືລູກສິດເຊິ່ງມີຜົນງານດີເດັ່ນ ເພາະສະນັ້ນແລ້ວເຮົາກະໃຫ້ເບິ່ງເອົາເປັນແບບຢ່າງ. ລູກສິດທີ່ໄດ້ມາ 7 ຂຶ້ນໄປຫາຍາກ. ອາຈານນິມົນມອບເດີ ຕົວແລກ ອັນແລກ. ສາທຸ. ສາທຸ. ຖ່າຍໂລດ. ສາທຸ. ຖ່າຍຮູບລົງ. ອັນນີ້ຄືໄດ້ອອກມາຮັບພອນໃນລຳດັບສືບຕໍ່ໄປ. ອາຈານເປັນ ແລ້ວ ເອົາເນາະ ຕາມໂຄສົກເຂົາເນາະ ລຽນແຖວ ອັນນີ້ມັນບໍ່ອາຈານນຳປະຈຳ ນີ້ໃສ່ ເຂົ້າມາອີກ ຄົບເນາະ ຄົບບໍ່ ຫຼືໃດລະ? ເອົາ ສາທຸ ເອົາ ຖ່າຍຮູບກ່ອນ ດຽວເຮົາວາງດອກໄມ້. ດຽວ ເອົາ ໄປຖ່າຍ ສາທຸ. ສິດ ແລະ ຂອງຂວັນທີ່ເຮົາຖືມາ ແລະ ປະຈຳແຕ່ລະເທື່ອ ມີ ສະບູ ຢາສີຟັນ ເຂົ້າຕົ້ມຂະໜົມ. ເອົາ ນິມົນລຸກ ລຸກ ລຸກ ເອົາລຸກ ມາມອບໂລດ. ຊັ້ນກໍບໍ່ກ້າເນາະ ເຂົາມັນບໍ່ຫຼາຍກໍລະອາຍ ແຕ່ຈິງເພິ່ນກໍບໍ່ໄດ້ເວົ້າເດ້ ຄູບາອາຈານເພິ່ນກໍບໍ່ໄດ້ຮ້າຍ ແລ້ວແຕ່ນ້ຳໃຈ ແລ້ວແຕ່ນ້ຳຈິດນ້ຳໃຈ. ໃຫ້ໄປນຳ ໂອ້ ສາທຸ ສາທຸ. ມອບໂລດ ຊິໃຫ້ຜູ້ໃດກໍແລ້ວແຕ່ ບໍ່ໄດ້ຈື່ໜ້າດອກວ່າຜູ້ນີ້ບໍ່ໃຫ້ ຊິຄຽດຊິແຄ້ນ ບໍ່ໄດ້ເປັນແນວນັ້ນເດີ. ບໍ່ຕ້ອງອາຍ. ໂອ້ ສາທຸ ຄືບໍ່ຟັງຜູ້ກ່ອນ. ໂອ້ ສາທຸ ສາທຸ. ຄູອາຈານກໍບໍ່ໄດ້ຄຽດແຄ້ນເດີ ບໍ່ໄດ້ຢາກອາຍ ບໍ່ແມ່ນ ໂອ້ຍ ບໍ່ມອບ ຊິຈັບໜ້າໄວ້ ບໍ່ໄດ້ ບໍ່ໄດ້ເວົ້າຈັ່ງຊັ້ນເດ້. ອາຈານບໍ່ໄດ້ເຮັດແນວນັ້ນ ແລ້ວແຕ່ການນັກຮຽນ ບາງຄົນກໍມີ ບາງຄົນກໍບໍ່ມີຫັ້ນແຫຼະ ກໍບໍ່ແມ່ນຊິ ໂອ້ ສາທຸ ສາທຸ. ໂອ້ ອະນຸໂມທະນາ ສາທຸ. ສິດຮຽນເກັ່ງເສັງໃຫ້ໄດ້ ໃຫ້ເປັນເຈົ້າເປັນນາຍເດີ. ຢ່າຟ້າວກັບເດີ ຢ່າຟ້າວກັບ ເພາະວ່າພິທີເຮົາຍັງບໍ່ທັນແລ້ວ. ຫຼັງຈາກມອບຂອງຂວັນໃຫ້ແລ້ວ ກະນັ່ງປະຈຳທີ່ຄືເກົ່າ. ໂອ້ຍ ຄືບໍ່ໄດ້ຫຼາຍ. ເອົາ ຄູ່ຄະລືຫັດເຮົາເດີ ມີຄອບມີຄົວ ຢ່າລືມ ຢ່າລືມ. ສຳລັບຄູ່ພະສົງນີ້ກະ ອັນນັ້ນລະຢູ່ດອກ ບໍ່ຢຸດບໍ່ຢັ້ງ. ຄູ່ຄະລືຫັດຫັ້ນແຫຼະ. ໂອ້ ສາທຸ ສາທຸ ຮຽນເກັ່ງເສັງໄດ້ ເປັນເຈົ້າເປັນນາຍເດີ. ເອົາ ຄູ່ຄະລືຫັດເດ້ ຢ່າລືມເດ້. ເອົາ ມອບຫຼາຍໆໂລດ ຄູ່ຄະລືຫັດ ມອບຫຼາຍກວ່າຄູ່ພະສົງ. ຄູ່ຄະລືຫັດ ຜູ້ສິດຜູ້ສອນ ຄູ່ພະສົງກໍຄືເວົ້າຫັ້ນແຫຼະເນາະ ກໍຊິບໍ່ລຳບາກປານໃດ ເວົ້າຕົງໆຊະ ກໍຊິບໍ່ຄຽດຕິ ຄູບາປະສິດເນາະ. ໃຫ້ອາຈານຜູ້ເພິ່ນມີຄອບມີຄົວຫັ້ນແຫຼະ ພໍໄດ້ຂອງຝາກໄປຕ້ອນລູກເຕົ້າເນາະ ອາຈານເນາະ. ເອົາ ຫຼັງຈາກມອບເບິດແລ້ວເນາະ ເອົາ ນິມົນນັກຮຽນນັ່ງປະຈຳທີ່ກ່ອນ ຫຼືວ່າແນວໃດ ເຂົ້າມາປະຈຳທີ່ກ່ອນເດີ. ຍັງບໍ່ອະນຸຍາດໃຫ້ເຮົາໄດ້ອອກຈາກສະຖານທີ່ປະຊຸມເນາະ ເພາະວ່າເຮົາຍັງ ນິມົນ ນິມົນ ຢ່າເຂົ້າກັບເດ້. ນິມົນເຂົ້າມານັ່ງກ່ອນ. ນິມົນ ນິມົນເຂົ້າມານັ່ງໃຫ້ເປັນລະບຽບ. ອັນນີ້ກໍຄືພິທີມອບຂອງຂວັນໃຫ້ກັບ ເອົາ ເຂົ້າມານັ່ງ ເຂົ້າມານັ່ງ ເຂົ້າມານັ່ງກ່ອນ. ເອົາ ເຂົ້າມາ ເຂົ້າມາ ນັກຮຽນ ໃນລຳ